ຂ້ອຍກັບຫຼານຊາຍໄດ້ພາກັນເຂົ້າໄປເລາະປ່າ. ເປົ້າໝາຍຄັ້ງນີ້ແມ່ນເຂົ້າປ່າມື້ໜຶ່ງກັບຄືນໜຶ່ງ. ລະຫວ່າງຂີ່ລົດໄປກໍພາກັນແວະລະຫວ່າງທາງ ເພື່ອຊອກຫາໜໍ່ຂົມ ເພື່ອມາເຮັດກິນຕອນສວຍ. ຫຼັງຈາກນັ້ນກໍເດີນທາງຕໍ່ ເພາະວ່າຍັງບໍ່ທັນຮອດສະຖານທີ່ເທື່ອ. ແລະແລ້ວກໍມາຮອດສະຖານທີ່, ພາສາບ້ານເຮົາເອີ້ນວ່າສະໜາມນັ້ນເອງ. ຫຼັງຈາກທີ່ເດີນທາງມາໄກ, ມື້ນີ້ແມ່ນເຮົາຊິພັກຢູ່ບ່ອນນີ້, ແຕ່ວ່າເຮົາຍັງຊິເຂົ້າໄປປ່າເລິກ. ບ່ອນນີ້ເປັນບ່ອນທີ່ເຮົາຊິຈອດພັກຜ່ອນ ປະລົດປະລາງເນາະ, ແລ້ວກໍເຮົາກໍຊິເດີນທາງໄປຕໍ່ພຸ້ນ ໄປປ່າ. ຕອນນີ້ເປັນພາລະກິດທີ່ຈະອອກໄປຍິງປາເນາະ, ໄປຊອກປາ. ນີ້ແຫຼະເນາະ, ເຮົາຊິເລີ່ມຈາກບ່ອນນີ້ກ່ອນ. ຖ້າເບິ່ງຜົນງານຕໍ່ໄປເດີ້. ໄດ້ແລ້ວ ຜົນງານໂຕທີໜຶ່ງແລ້ວ. ໄດ້ບໍ່ ໄດ້ບໍ່? ນີ້ ໂຕທີສອງໄດ້ແລ້ວ. ຮຽບຮ້ອຍ ໄດ້ທຸກດອກ. ຖ້າເບິ່ງເດີ້ ຕົວຕຶງຊິລົງແລ້ວເດີ້ ຖ້າເບິ່ງຜົນງານເດີ້. ໂອ້ ຮຽບຮ້ອຍ ໂອເຄ. ອັນນີ້ແມ່ນພາກັນໄປຍິງແປັບດຽວ ເອົາມາສະເພາະເຮັດກິນຕອນສວຍ ເພາະວ່າໃນຕອນຄ່ຳແມ່ນພວກເຮົາຊິໄປຫວ່ານແຫອີກ. ເອົາເດີ ບັດນີ້ຮອດໂມງຮອດຍາມກິນເຂົ້າສວຍແລ້ວ ບັດນີ້ມາ ມາກິນເຂົ້ານຳກັນ. ອັນນີ້ແມ່ນບ້ານເຮົາເອີ້ນໜໍ່ຂົມເນາະ, ແຕ່ກີ້ມັນຫວານໆ ຄືນ້ຳຕານນີ້ແຫຼະ ແຕ່ວ່າດຽວນີ້ນະ ມັນຂຽວແລ້ວມັນອອກຂົມໜ້ອຍໜຶ່ງ. ຫຼັງຈາກກິນເຂົ້າສວຍແລ້ວ ກໍໄດ້ເວລາຕ້ອງເຂົ້າປ່າ. ການເຂົ້າປ່າໃນຄັ້ງນີ້ ບໍ່ຮູ້ວ່າຊິໄດ້ຫຍັງແດ່ກັບໄປ, ແຕ່ຂໍໄດ້ສຳຜັດກັບທຳມະຊາດ ແລະ ເນັ້ນຄວາມມ່ວນຫຼາຍກວ່າ. ມື້ນີ້ແມ່ນຊິນັ່ງຢູ່ບ່ອນນີ້ເນາະ, ນັ່ງຖ້າຕົວຮອກ, ນັ່ງໂພກຕົວຮອກຢູ່ນີ້ແຫຼະ. ນີ້ ມັນພຸ້ນ ມັນຊິໄປຂຶ້ນອັນນີ້ແມ່ນ ຖ້າມັນຈະມາກິນໝາກປີ. ຕົກເລາະຈັບກົບປ່າ. ວິຖີຊີວິດ ວິຖີຊີວິດຂອງບ້ານນອກເຮົາກໍແບບນີ້ແຫຼະ. ຕອນກັບກໍພາກັນຊອກໄຕ່ຕົວກົບ ເປັນຕົວກົບປ່າ. ນີ້ແມ່ນຫາໜໍ່ຕອນກາງຄືນເລີຍເນາະ. ໂອ້ ໂທ້ ໂທ້ ໂທ້. ມ່ນເມນູແກງກະຮອກເນາະ ແກງກະຮອກແຊບໆ ແລ້ວກະປີ້ງກົບ. ຫິວເຂົ້າຫວາ? ວ້າວ. ເມນູຕອນແລງແມ່ນເອາະກະຮອກ ແລະ ປີ້ງກົບ. ຫຼັງຈາກກິນເຂົ້າແລ້ວກໍຮອດເວລາໄປຫວ່ານແຫຕອນກາງຄືນແລ້ວເນາະ. ລຽບຮ້ອຍ ລຽບຮ້ອຍແລ້ວ. ໂຈ້ ໂອ້ ໄດ້ປາພັດ ໄປເລີຍ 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 ໄປເລີຍ. ວ້າວ ອີກແລ້ວ ໄດ້ອີກແລ້ວ ໄດ້ອີກແລ້ວ. ນີ້ທຳງານຕອນດຶກ. ວ້າວ ໄດ້ຫວ່ານແຫໜ້ອຍດຽວຊື່ໆ ແລ້ວກໍກັບມາ ເວລາມັນດຶກແລ້ວ. ສຳລັບມື້ນີ້ກໍຈະໄດ້ພັກຜ່ອນແລ້ວ ເພາະວ່າເວລາກໍໜ້າຈະດຶກແລ້ວ. ສຳລັບມື້ນີ້ ບາຍບາຍ ແລ້ວພົບກັນໃໝ່.